ເຈົ້າຢູ່ນຳເຮົານີ້ດິນກໍປັນ ເຈົ້າຈະຕັ້ງເຮືອນກໍໄດ້ດິນ ຈະເຮັດສວນກໍໄດ້ ແຕ່ວ່າເຮົາໃຫ້ເຈົ້າລະ ເຈົ້າຈະຂາຍ ຂາຍ ແລ້ວແຕ່ເຈົ້າ. ຄັນເຈົ້າຂາຍບໍ່ມີບ່ອນເຈົ້າເຮັດ ຄັນເຈົ້າບໍ່ໄດ້ຂາຍ ເຈົ້າເຮັດຢູ່ຫັ້ນກໍເຈົ້າໄດ້ຕະຫຼອດ. ບັດນີ້ຫຼັງຈາກທີ່ວ່າພໍ່ອ້າຍເສຍປຶບ ໂດຍ ກາຍເປັນວ່າປ່ຽນເລື່ອງໃໝ່ເລີຍ. ໂດຍ ໂດຍ ເຂົາປ່ຽນເລີຍ ເຂົາຈະເອົາຄືນເລີຍ. ເຮົາເວົ້າຕິ ລຸງໜວດກໍມີປັດໄຈຢູ່ 50,000 ກີບ ພີ່ນ້ອງເອີຍເນາະ ເພາະວ່າລຸງໜວດກໍບໍ່ຄ່ອຍມີເງິນເນາະ. ໃຫ້ ໂດຍ ຕາມນັ້ນລະ ແຕ່ວ່າ ນົບ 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 ຊື້ໄປ ນົບ ເນາະ ຊື້ຂະໜົມໃຫ້ລູກເພິ່ນເນາະ. ຄັບ ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຈະເປັນທັງ FC ເກົ່າ FC ໃໝ່ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງໜວດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ເອົາເນາະພີ່ນ້ອງ ກໍມື້ນີ້ໜວດກໍໄດ້ເຂົ້າມາເປັນໝູ່ບ້ານອີກໝູ່ບ້ານໜຶ່ງເນາະພີ່ນ້ອງ ອາດຈະເປັນເຂດໃໝ່ກໍວ່າໄດ້ເນາະພີ່ນ້ອງ. ພໍດີເຂົ້າໄປຖາມໄຖ່ເລື່ອງລາວເພິ່ນເນາະພີ່ນ້ອງ ວ່າເພິ່ນຢູ່ໃດກິນໃດພີ່ນ້ອງ. ພໍດີເຂົ້າໄປແລ້ວກໍຖາມເພິ່ນ ເປັນພໍ່ໝ້າຍພີ່ນ້ອງເອີຍເນາະ ເປັນພໍ່ໝ້າຍລູກຕິດສອງຄົນພີ່ນ້ອງເອີຍເນາະ ລູກຕິດສອງຄົນ. ແລ້ວກໍຖາມເບິ່ງກັບເພິ່ນວ່າ ຄືວ່າເມຍສອງຄົນພີ່ນ້ອງເອີຍ ແລ້ວກໍໄດ້ເສຍທັງສອງຄົນເລີຍພີ່ນ້ອງເອີຍ ເມຍສອງຄົນ ແລ້ວກໍເສຍທັງສອງຄົນ ແລ້ວທີນີ້ມີລູກສອງຄົນ ແຕ່ວ່າລູກນີ້ບໍ່ຮູ້ວ່າເກີດຈາກເມຍຄົນແບບໃດເນາະພີ່ນ້ອງ ຫຼືອາດຈະເກີດແບບວ່າເອົາເມຍແລກກໍໄດ້ລູກໜຶ່ງ ເມຍສອງໄດ້ລູກໜຶ່ງບໍ ຫຼືວ່າແນວໃດເນາະພີ່ນ້ອງ. ໂຕນີ້ກໍຍັງບໍ່ໄດ້ຖາມເພິ່ນພີ່ນ້ອງເອີຍເນາະ ແລ້ວກໍຍັງບໍ່ຮູ້ຊື່ສຽງຮຽງນາມເພິ່ນພີ່ນ້ອງເນາະ. ແຕ່ເລື່ອງບ້ານນີ້ກໍຈັກແມ່ນບ້ານອີ່ຫຍັງເນາະພີ່ນ້ອງເນາະ ເລື່ອງບ້ານນີ້ກໍຍັງບໍ່ຮູ້ພີ່ນ້ອງເອີຍ ວ່າຊື່ບ້ານຫຍັງ ປ້າຍກໍບໍ່ໄດ້ສັງເກດປ້າຍເນາະເມື່ອກີ້ນີ້. ກະມັນຢູ່ໄກເນາະ ດຽວກໍຄ່ອຍໄປກໍບໍ່ເຫັນ ບໍ່ຈື່ດອກ ມັນໄກພີ່ນ້ອງເອີຍເນາະ. ກໍມີແຕ່ວ່າຮູ້ແຕ່ວ່າຢູ່ແຂວງສະຫວັນນະເຂດເນາະພີ່ນ້ອງເນາະ ເມືອງເຊໂປນເນາະພີ່ນ້ອງ. ຊິຕໍ່ອອກໄປເສັ້ນທາງເມືອງນອງນີ້ພີ່ນ້ອງເອີຍ ແຕ່ວ່າໜ້າຈະຂຶ້ນຢູ່ກັບເມືອງເຊໂປນຢູ່ຫັ້ນແຫຼະເນາະ ແຕ່ບ້ານນີ້ຍັງບໍ່ແນ່ໃຈເນາະພີ່ນ້ອງ. ດຽວເຂົ້າໄປຖາມໄປໄຖ່ເພິ່ນກ່ອນພີ່ນ້ອງເນາະ ວ່າບ້ານຫຍັງ ແລ້ວກໍໄປເບິ່ງໄປຊົມກັນເນາະ. ເຈົ້າເນາະພີ່ນ້ອງ ສະພາບເຮືອນຫຼັງນີ້ພີ່ນ້ອງເອີຍເນາະ. ອັນນີ້ເປັນເຮືອນຂອງແມ່ເພິ່ນເນາະພີ່ນ້ອງ ແມ່ຂອງທີ່ວ່າອັນລູກເພິ່ນເປັນພໍ່ໝ້າຍພີ່ນ້ອງ. ເນາະ ໂອ້ ໂດຍ ສະບາຍດີເດີຕູ້ເດີ. ໂດຍ ໂດຍ ສະບາຍດີ. ໂອ້ ຕອນນີ້ຢູ່ກັບໃຜນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ ໂອ້ ລູກກໍຢູ່ຜູ້ດຽວ. ລູກຊາຍກໍຢູ່ຜູ້ດຽວ. ນີ້ ໂອ້ ອັນເອົາເມຍຊຸດກ່ອນນີ້ຕາຍ. ໂດຍ ຕາຍກະລູກຜູ້ໜຶ່ງກະຢູ່ກັບແມ່ເຖົ້າ. ໂອ້ ບ້ານເດີມນັ້ນ ເອົາອັນຜູ້ໜຶ່ງກຳລັງຕາຍ. ໂອ້ ລ້ຽງແຕ່ລູກຜູ້ໜຶ່ງ. ລູກນ້ອຍ. ອັນນີ້ລູກນ້ອຍນີ້ອະ? ໂດຍ. ໂອ້ ມັນລາວໄປຫາເງິນໄປຮັບຈ້າງ ໄປຫາເງິນໄປຫາຫຍັງ ໄປຫາຫຍັງກະບໍ່ມີ ບໍ່ມີຄົນຊ່ວຍ ເຮັດຫຍັງກະບໍ່ເປັນ. ເສຍຫຍ້າເດີ ນີ້ເດີ ພໍ່ເດີ ເສຍຫຍ້າ ເສຍຫຍ້າ ໜູໃຫ້ 50 ຊື້ເຂົ້າກະໂລ ນັ້ນນະ. ເຮັດໃຫ້ແມ່ ເຮືອນກະບໍ່ມີເງິນ. ທຸກອະລີເດ້ລູກ. ແຕ່ລະມື້ລາວກໍໄປຫາເຮັດວຽກເຮັດງານຕິ ລູກເຈົ້າຕິ? ໂດຍ ນີ້ຕະກີ້ມັນຕາຍເມຍສອງຄົນ ບໍ່ເຮັດຫຍັງ ບາງຍັງເມຍລາວ ລາວເຮັດ ນີ້ມັນຕາຍເມຍສອງຄົນ ບໍ່ເຮັດຫຍັງ. ຢູ່ເຮືອນນີ້ ໄປທາງໃດກໍບໍ່ເປັນນຳ. ບໍ່? ໂດຍ ອັນເປັນບ້າ ອັນເປັນບ້າ ມັນຈິດໃຈບໍ່ມ່ວນນະລູກ. ມັນບໍ່ມ່ວນລູກ ເບິ່ງແມ່ ແມ່ກະເປັນແມ່ໝ້າຍຫັ້ນ. ອີກ 2 ປີຜົວຕາຍ ຖ້າຢູ່ກັບຜົວ ລາວຢູ່ກັບເມຍລາວ. ເມຍຕາຍອີກ. ເມຍລາວກໍຕາຍໝົດ. ລາວທຸກ ບໍ່ມີຫຍັງກິນລູກເອີຍ. ມັນເພື່ອງລູກ ລູກກໍທຸກ ແມ່ກໍທຸກເນາະ. ໂດຍ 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 ບໍ່ຮູ້ວ່າໃຜຊິເບິ່ງໃຜເນາະ. ໂດຍ ລູກບໍ່ຮັກບໍ່ແພງກັນແລ້ວລູກເອີຍ. ໂດຍ ໂດຍ ເນາະ ເນາະ ທຸກອະໄລ. ພາບເຮືອນແມ່ລາວພີ່ນ້ອງ. ເຂົ້າກິນກໍໃຫ້ກະໂລໜຶ່ງ 2 ໂລ ເຂົ້າກິນ. ຂໍຕິເຂົ້າຕິ. ເຂົ້າກໍບໍ່ມີ ເງິນກໍບໍ່ມີ ທຸກອັນນີ້. ໂດຍ ໂດຍ ຂອງລູກ ລູກກໍທຸກ ເນາະ. ຄົນອື່ນກໍບໍ່ທຸກ ມີແຕ່ແມ່ເຖົ້າກະລູກ ແມ່ເຖົ້າທຸກ ທຸກອະໄລລູກເອີຍ. ທຸກກະຕາຍ ເນາະ. ກິນຫຍັງເວີລູກເອີຍ. ເນາະ ເອົາໃຈຊ່ວຍທັງແມ່ຕູ້ເພິ່ນເດີ. ສາທຸລູກເອີຍ. ໂດຍ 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 ເນາະ. ດີມີແຮງ ອ່ອນບຸນອ່ອນຄຸນ ອ່ອນລ່ຳອ່ອນລວຍລູກເອີຍ. ໂດຍ ເບິ່ງແຍງແມ່ເຖົ້າເດີ. ໂດຍ ໂດຍ ດຽວລູກໄປຖາມເບິ່ງທັງລູກຊາຍເຈົ້າກ່ອນເດີ. ໂດຍ ເນາະ ໂດຍ ຖາມໄຖ່ເພິ່ນກ່ອນເນາະ ພີ່ນ້ອງເນາະ. ໂດຍ ຄັນຮັກແພງລູກແມ່ເຖົ້າກໍທຳແມ່ຕິເອີຍ. ໂດຍ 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 ເນາະ ພີ່ນ້ອງ ແລ້ວກະດຽວຈັ່ງວ່າກັນເນາະ ເນາະ. ເອົາ ບາດນີ້ເນາະ ພີ່ນ້ອງ ຕັດພາບມາອີກທີກໍຢູ່ທາງເຮືອນຂອງອ້າຍເພິ່ນເນາະ. ໂອ້ ພີ່ນ້ອງເອີຍ ຢູ່ ອ້າວ ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ ສະບາຍດີລູກ. ສະບາຍດີ ສະບາຍດີເນາະ. ສະບາຍດີ ເດ້ ເພິ່ນສະບາຍດີເດ້ເນາະ. ຂໍອະນຸຍາດຕິດໄມອ້າຍເພິ່ນເນາະ. ບໍ່ຮູ້ບ່ອນຕິດ ເນາະ. ໂດຍ ຢູ່ກັບໃຜນີ້ນະ? ຢູ່ສອງຄົນກັບລູກນີ້ແຫຼະ. ອໍ ຢູ່ສອງຄົນກັບລູກ. ໂດຍ ແມ່ເຖົ້າເຂົາກໍຢູ່ຜູ້ດຽວຢູ່ພຸ້ນ. ສອງຄົນກັບລູກເນາະ. ໂດຍ ລູກເມຍເຈົ້າເດ້? ລູກເມຍແລ້ວນີ້. ອັນເມຍເຈົ້ານະ ອັນນັ້ນທີ່ວ່ານັ້ນນະ ທີ່ວ່າເພິ່ນເສຍບໍ່? ເສຍແລ້ວ. ອໍ ໂດຍ ໂດຍ. ມີເມຍສອງຄົນ ເສຍໝົດສອງ? ໝົດສອງ. ໂດຍ. ເມຍຄົນບ້ານໃດ? ເມຍກົກກໍຢູ່ບ້ານເທີມ. ອໍ ເມຍທີສອງອີກກໍຢູ່ບ້ານໂພນໝາກມີ. ບ້ານໂພນໝາກມີ. ໂດຍ. ບ້ານໂພນໝາກມີຢູ່ເມືອງນອງ. ໂດຍ ໂດຍ. ອໍ ຢູ່ເມືອງນອງ. ເສຍທັງສອງຕິ? ໂດຍ. ແລ້ວລູກນີ້ໄດ້ສອງຄົນແມ່ນບໍ່? ໂດຍ. ໄດ້ຜູ້ໜຶ່ງເດ້ຊະ? ຜູ້ໜຶ່ງຍັງຢູ່ແມ່ເຖົ້າຢູ່ບ້ານເທີມ. ລູກ ຢູ່ນຳເມຍຕົວນັ້ນ. ຮະ? ເມຍກົກເດ້. ເມຍກົກ ໄດ້ລູກຢູ່ກັບ ແມ່ເຖົ້າ. ຢູ່ແມ່ເຖົ້າເນາະ? ແມ່ນ. ອໍ ໂດຍ ຢູ່ນຳແມ່ເຖົ້າບ້ານເທີມ. ອັນນີ້ກໍຢູ່ນຳແມ່ເຖົ້າໂພນໝາກມີແຕ່ຕະເວັດ. ອໍ ເຈົ້າບໍ່ໄດ້ລ້ຽງເອງບໍ່ຊະ? ບໍ່ ດຽວນີ້ກໍໂທຫາ ເຮົາໄປເອົາ ດຽວນີ້ເຮົາລ້ຽງເອງ. ອໍ ບັດນີ້ແຫຼະ ແຕ່ລະມື້ນີ້ອ້າຍເຮັດວຽກຫຍັງ? ລາວໃຫ້ຕະຫຼອດເລີຍ ກໍເຂົາໂທຫາ ເຮົາໄປເອົາ. ດຽວນີ້ ລະອ້າຍໄປເຮັດວຽກເຮັດງານນີ້? ໂດຍ ແຕ່ຕະເວັດເຮົາກໍເອົາເມຍຕອນນັ້ນ ກໍເສຍຕອນນັ້ນ ເຮົາໄປເຮັດທາງນຳເຂົາ. ບັດນີ້ເຮົາອອກແລ້ວ ແຕ່ພຸ້ນກໍເອົາເມຍອີກ ເອົາເມຍ ເມຍນີ້ກໍຍັງເສຍແລ້ວ ດຽວນີ້ບໍ່ໄດ້ເຮັດຫຍັງດຽວນີ້. ເຮັດແຕ່ສວນມັນໜ້ອຍດຽວ ແຕ່ສວນມັນເຂົາປ່ອຍໃສ່ແບ້ ທາງງົວເຂົາປ່ອຍ. ອໍ ລາວເວົ້າ ເຈົ້າບໍ່ມີຮີດບໍ່ມີຄອງ ເຂົາເວົ້າ ງົວກິນກໍໄດ້ ເຈົ້າຫາຍບໍ່ໄດ້ ເຂົາເວົ້າ. ຄົນຈະເຮັດຫຍັງກໍເຮັດ ສວນເຈົ້າ. ນັ້ນເຂົາເວົ້າ ແຕ່ເຮົາຫາຍບໍ່ໄດ້ ເຮົາຖືພະເຢຊູ ເຂົາວ່າ. ໂອ້ ພວກເຈົ້າ ເຮົາຖືນີ້ຍ້ອນເຈັບຍ້ອນໄຂ້ ເມຍກໍຕາຍ ພໍ່ກໍຕາຍ ລູກເຮົາຜູ້ໜຶ່ງກໍຕາຍ. ອໍ ມີລູກຕາຍອີກ? ໂດຍ ແນ່ນ້ອງໝູ່ນີ້. ອໍ ເຮົາເຮັດສາມຄົນສີ່ຄົນແລ້ວຕາຍ ກໍເລີຍເຮົາຖືຕົວນີ້. ອໍ ເມື່ອຍແລ້ວ ທັງຄວາຍທັງງົວເຮົາຈຳ ແຮ່ງຕາຍອີກຄົນ ເຮົາວ່າ ເຮົາເຂົ້າຢູ່ອາຈານຢູ່ຊາຍແດນກໍຍັງຕາຍ ເຮົາວ່າ ເສຍຫຼາຍເງິນ ແຕ່ດຽວນີ້ກໍເລີຍເຮົາຊື້ໄກ່ກໍບໍ່ມີ ຊື້ງົວກໍບໍ່ມີ ເປັດກໍບໍ່ມີ ວັນນີ້ເຂົ້າກິນກໍບໍ່ມີ ເຮົາເຂົ້າຖືຜີຖືນີ້ລະ ເຂົາຫາຍໂລດ ເຂົາໄລ່ໜີໂລດ ບໍ່ໃຫ້ຢູ່ເລີຍບ້ານນີ້. ດຽວນີ້ຢູ່ສອງຄົນກັບລູກນີ້ ກະແມ່ເຮົານີ້ ຜູ້ໜຶ່ງເບິ່ງຜູ້ໜຶ່ງ. ຜ້າເສື້ອໂຕນີ້ອີກ. ຄັນເຮົາມີຮັ່ງມີຫຍັງ ມີເງິນມີຄຳ ເຮົາບໍ່ໄດ້ຖືດອກ ແຕ່ເຮົາຍ້ອນທຸກແບບນີ້ກໍເຮົາຖືໂຕນີ້. ເຮົາຍອມສະຫຼະ ເຮົາຕາຍແຫຼະ ຕາຍກໍຕາຍ ເຮົາສະຫຼະແບບນັ້ນແຫຼະ. ເມື່ອກ່ອນບໍ່ໄດ້ຖືຕິ? ໂດຍ ເຮົາບໍ່ໄດ້ຖືແຕ່ຕະວິດ ເປັນເຈັບໄຂ້ຕະຫຼອດ ເຮົາກໍເຈັບໄຂ້ຕະຫຼອດ. ເຮົາຖືນີ້ກໍຕໍ່ເຮົາໄຂ້ໆແດ່. ແຕ່ເມຍເຮົາຕາຍແລ້ວ. ຄືເຂົາບອກ ຄັນຖືຜີໂຕນີ້ລະ ເຈົ້າອອກໂຕນີ້ລະ ອອກລະເຂົ້າໃໝ່ຕາຍເດ້ ເຂົາເວົ້າເດ້. ຄັນເຈົ້າເຂົ້າເລີຍບໍ່ອອກກໍບໍ່ຕາຍ ເຂົາເວົ້າ. ຄືຜີກໍເຮົາປະແລ້ວຫາຍ ເຂົາເວົ້າ. ໂດຍ ໆ ອັນນັ້ນ. ອໍ ຜີໂຕທີ່ເຈົ້າປະເພິ່ນຮ້າຍ. ແມ່ນ ຄັນເຮົາອອກແລ້ວເດ້ ບໍ່ມີໃຜຄຸ້ມຄອງເລີຍ. ອໍ ແບບນັ້ນນະ. ບໍ່ມີໃຜປະຕິບັດເພິ່ນເນາະ. ໂດຍ ຄັນເຮົາເຂົ້າໂຕນີ້ ບໍ່ໃຫ້ປະ ບໍ່ໃຫ້ອອກ ຜີໂຕນີ້ບໍ່ເປັນຫຍັງ ເຂົາເວົ້າ ເຂົາເວົ້າໄຂ້ໆ. ແຕ່ເຮົາຄິດນຳກໍຕໍ່ເຮົາ ເຮົາຈຳ ເມື່ອຍຈຳ ເມື່ອຍເຮັດຫຍັງກໍໄດ້ ເຮັດເມື່ອຍແລ້ວ. ຊຸມື້ນີ້ນະ ເຮັດໄຮ່ເຮັດສວນເນາະ. ໄຮ່ບໍ່ໄດ້ເຮັດແລ້ວ ເຮັດສວນໜ້ອຍດຽວ. ເຮັດສວນໜ້ອຍດຽວ. ໂດຍ ເຮັດຜູ້ດຽວທັງບໍ່ມ່ວນແດ່ ເມຍກໍເສຍ ເບິ່ງລູກແດ່ ຈັກໜ້ອຍຢ້ານ ໃຈຊິເຮັດເນາະ. ໂດຍ ຄິດໃນໃຈ ຈັກເຮັດແນວໃດ ຢ່າເປັນບ້າແລ້ວບັດນີ້ ເຮົາຄິດແບບນັ້ນ. ເຮົາກໍເລີຍ ເຮົາເຂົ້າຜີໂຕນີ້ ໂອ້ ໄຂ້ໆ ໄປນະມັດສະການນຳເຂົາ ເຂົາເວົ້າ ຢ່າຄິດ ມື້ຕາຍກໍຕາຍ ຄົນມື້ບໍ່ຕາຍບໍ່ຕາຍ ເຮັດແນວໃດກໍບໍ່ຕາຍ. ເຈົ້າຄິດແຕ່ລ້ຽງກໍຕໍ່ເຈົ້າ ເຈົ້າເຮັດສວນເຮັດຫຍັງ ເຂົາເວົ້າ. ໂດຍ ເຈົ້າລ້ຽງລູກແດ່ ລູກລ້ຽງກໍຕໍ່ເຈົ້າແດ່ ແມ່ເຈົ້າແດ່ ເຂົາເວົ້າ ໃຜຊິລ້ຽງໃຫ້? ເຈົ້າຄິດແບບນັ້ນ ຈັກໜ້ອຍເຈົ້າເອົາເຊືອກຜູກຄໍເອງ ແມ່ເຈົ້າກັບລູກເຈົ້າທຸກ ເຂົາເວົ້າ. ນັ້ນກໍເລີຍເຮົາຄິດແບບນັ້ນເນາະ ໄຂ້ໆ. ແຕ່ວ່າດຽວນີ້ສວນເຮົາເອີຍ ເຮົາເຮັດຫຍັງ ເຮົາປູກມັນໜ້ອຍໜຶ່ງ ເຮົາປູກກ່ອນໝູ່ ເຕັມວ່າງົວແບ້ຂາວໆຢູ່ຫັ້ນ ທັງຄົນແດ່ຢຽບມັນເຮົາ ຍັງຫາຍ ຫາຍກະບໍ່ກ້າເຂົ້າແລ້ວ ເຂົ້າໝົດບ້ານເຮົາຜູ້ດຽວ. ເຮົາທຸກຊ້ຳ ເຂົາໃຫ້ເຮົາໜີແຕ່ບ້ານນີ້ ເຂົາໄລ່ໜີ ເຮົາຄິດວ່າເຮົາຢູ່ນີ້ ເຂົາຂ້າຕາຍກໍແລ້ວ ວິດສາສະໜາເຮົາ ເຮົາຄິດແບບນັ້ນ. ແຕ່ວ່າເຮົາຄິດແບບນີ້ ດິນນີ້ຢູ່ໃສກໍດິນລັດໝົດ ເຮົາຄິດ. ອັນນັ້ນ ອັນນີ້ນີ້ ອ້າຍນີ້ເປັນຄົນກັບບ້ານນີ້ເລີຍແມ່ນບໍ່? ເຮົາບໍ່ໄດ້ເຂົ້າແລ້ວຢູ່ບ້ານນີ້ເລີຍ. ບໍ່ ໝາຍເຖິງວ່າອ້າຍເປັນຄົນກັບບ້ານນີ້ບໍ່? ແມ່ນ. ບ້ານເກີດເຈົ້າເລີຍເນາະ? ບໍ່ ບ້ານເຮົາແຕ່ພຸ້ນ ຢູ່ບ້ານ ບ້ານເກີດແຕ່ຕະວິດ ບ້ານອາລາວເພາະ. ພໍ່ເຮົາກໍໃຫ້ຍ້າຍຢູ່ບ້ານອາລວຍ ຍ້າຍບ້ານອາລວຍ ຢູ່ບ້ານອາລວຍ ແລ້ວບັດນີ້ພໍ່ເວົ້າ ຍ້າຍຢູ່ນີ້ ເຂົາໃຫ້ມີດິນມີຫຍັງ ເຂົາເວົ້າຢູ່ພຸ້ນ ເຈັບໄຂ້ກໍສະບາຍ ໂຮງໝໍກໍໃກ້ໆ ເຂົາເວົ້າ ທາງກໍງາມ. ເຮົາເວົ້າ ພໍ່ເອີຍ ຢາກໜີຢູ່ ເຮົາເວົ້າ ຢູ່ໃສຢູ່ສະບາຍ ແຕ່ວ່າຈັກໜ້ອຍເຂົາໃຫ້ດິນ 2 ປີ 3 ປີ ເຂົາເອົາຄືນ ເຮົາບໍ່ມີບ່ອນເຮັດ. ດິນອັນນີ້ນີ້ ເດີ່ນນີ້ ດິນນີ້ເປັນດິນຂອງເຈົ້າເອງບໍ່ນີ້? ດິນເຂົາ ເຮົາຂໍເຂົາໃຫ້ ເຂົາໃຫ້ຕັ້ງເຮືອນ. ອໍ ດິນນີ້ເປັນດິນເຂົາເຈົ້າແຫຼະ ເພິ່ນໃຫ້ປຸກອາໄສຢູ່ຊື່. ແມ່ນລະ ເຂົາເວົ້າຢູ່ນີ້ຂາຍບໍ່ໄດ້ ແຕ່ວ່າຕັ້ງເຮືອນຕັ້ງຊານໄດ້ ເຂົາວ່າຢູ່ຕະຫຼອດ. ອໍ ແຕ່ບໍ່ມີສິດຂາຍ. ບໍ່ ແມ່ນ ບໍ່ມີສິດຂາຍ ແຕ່ວ່າເຮົາເວົ້າ ເຮົາບໍ່ເຄີຍຂາຍດິນ ເຮົາເວົ້າ. ໂດຍ ໆ ເຮົາຈະຕັ້ງເຮືອນ ເຮົາຢາກຢູ່ ຄັນມີສວນ ເຮົາຢາກເຮັດສວນ ຄັນເຮົາ ສົມມຸດວ່າເພິ່ນຢາກຂໍດິນຄືນ ຈັ່ງຊັ້ນຈັ່ງຊີ້ ບໍ່ມີທີ່ຢູ່ນີ້ ກໍຕ້ອງໄດ້ອອກນີ້ເນາະ. ໂດຍ. ອໍ ດຽວນີ້ກໍລາວບໍ່ໃຫ້ຢູ່ແລ້ວດິນນີ້. ຮະ? ລາວບໍ່ໃຫ້ຢູ່ບ້ານນີ້ ເຈົ້າຂອງບ້ານນີ້. ຕອນນີ້ເພິ່ນບໍ່ໃຫ້ຢູ່ແລ້ວ? ໂດຍ ເຂົາໄລ່ນີ້ ເຮົາເວົ້າ ຈັກໃຫ້ຢູ່ຢູ່ໃສດຽວນີ້ ບໍ່ມີດິນ. ແຕ່ຕະວິດວ່າລາວໃຫ້ຢູ່ນີ້ ລາວເວົ້າດິນຕັ້ງເຮືອນກໍໃຫ້ ດິນສວນກໍໃຫ້ ເຈົ້າຈະຂາຍກໍຂາຍ ແລ້ວແຕ່ເຈົ້າ ເຂົາວ່າ. ເຮົາມອບເຈົ້າ ເຈົ້າບໍ່ໃຫ້ເງິນເຮົາກໍໄດ້. ດຽວນີ້ເຂົາ ຂ້າເຮົາຖືຜີໂຕນີ້ ເຂົາບໍ່ໃຫ້ຢູ່ເລີຍ ດິນເຂົາບໍ່ໃຫ້ ເຂົາຈະເອົາຄືນດຽວນີ້ ເຂົາໄລ່ໜີໝົດ ເຮົາບໍ່ໃຫ້ຢູ່. ແຕ່ເຮົາບໍ່ຄິດໃນໃຈ ເອົາ ເຈົ້າໄລ່ໜີກໍແລ້ວແຕ່ ເຮົາບໍ່ມີໃຜຢູ່ ແຕ່ຕະວິດວ່າເຈົ້າຮ້ອງໃຫ້ຢູ່ຢູ່ນີ້. ດຽວນີ້ກໍເຈົ້າຈະຂ້າເຮົາກໍຂ້າ ເຮົາຢູ່ນີ້ ເຮົາບໍ່ໄດ້ເຮັດຫຍັງກັບເຈົ້າ ບໍ່ໄດ້ຕີ ບໍ່ໄດ້ຮ້າຍ ບໍ່ໄດ້ລັກ ບໍ່ໄດ້ປຸ້ນເຄື່ອງເຂົາ. ເຈັບໄຂ້ກໍແລ້ວແຕ່ ເຮົາຜີໂຕນີ້ ຖືໂຕນີ້. ແຕ່ວ່າເຂົາຕີກະແລັງ ເຂົາໄປຮ່ວມການຮ່ວມຫຍັງກໍເຮົາໄປ. ໂດຍ. ເຈົ້າ ຄັນເຂົາດ່າກໍເຮົາເມືອ ເຂົາວ່າຮ້າຍເຮົາກໍເຮົາຢູ່ຟັງ. ໂດຍ ແຕ່ວ່າໄປຊີ້ໄປຊອກໃບຕາດິນມາຫຍັງ ເຂົາໃຫ້ເຮັດກໍເຮັດ ເຂົາບໍ່ໃຫ້ເຮັດ ເຂົາບໍ່ໄດ້ບອກກໍບໍ່ຮູ້ແຫຼະ. ເຂົາບໍ່ໃຫ້ເຂົ້າບ້ານ ບໍ່ໃຫ້ຢູ່ນີ້ ເຂົາໄລ່ ໄລ່ໜີໝົດ ບໍ່ໃຫ້ຢູ່ ຈັກຢູ່ໃສເຮົາຊິຢູ່ ເຮົາຄິດ ຄິດບໍ່ອອກບໍ່ເຂົ້າແລ້ວເນາະ ຕອນນີ້ເນາະ. ໂດຍ ເປັນມືດເລີຍເນາະ. ໂດຍ ແຕ່ວ່າເປັນ ເອີ້ນວ່າຈັ່ງໃດພີ່ນ້ອງ ແບບມືດຕຶບເລີຍເນາະ. ມືດຕຶບເລີຍ ແມ່ນລະ. ຄິດບໍ່ອອກບໍ່ເຂົ້າ ຈົນຕາເຈ ເນາະ ເກືອບ ພີ່ນ້ອງ. ແມ່ນ ເຮົາເຂົ້າຟຣີຕົວນີ້ ຄັນເຮົາບໍ່ໄດ້ເຂົ້າຟຣີນີ້ ເຮົາເປັນເຈັບເປັນໄຂ້ຕະຫຼອດ ເຮົາເອົາເຊືອກຜູກຄໍໂລດ ຫຼືວ່າຕາຍ ເຮົາເອົາທຸກແບບນີ້ ເຮົາບໍ່ຄິດໄດ້ລູກແບບນີ້ ເຮົາຄິດລູກເຮົາປະນຳແມ່ເຖົ້າ ມາເຮົາຖືພີນີ້ ໂອ້ຍ ເຮົາຄິດລູກເຮົາໂຕເຮົາ ຍັງບໍ່ຢາກຕາຍ ເຮົາຢາກຕາຍ ມາໃຫ້ມາຂັບຕໍ່ເອງ ລູກເດ້ ຈະເບິ່ງຫຍັງລູກເດ້ ລູກນີ້ຈະທຸກກວ່າ ດີກວ່າເຮົາທຸກກະໄຄ ເຮົາຄິດລູກນີ້ບໍ່ໃຫ້ທຸກ ໄປຂໍນຳ. ຂໍອະນຸຍາດຖາມແປັບໜຶ່ງເນາະ ອ້າຍຊື່ວ່າແນວໃດ? ຊື່ເພື່ອ. ຮະ? ອາເພື່ອ. ອາເພື່ອ. ໂດຍ. ຊື່ອາເພື່ອ ອາຍຸເດ້? 30. ອາຍຸ 30. ໂດຍ. ອາເພື່ອເນາະ ອາຍຸ ໂດຍ 30 ປີ ພີ່ນ້ອງເນາະ ພໍ່ກະໝ້າຍ ລ້ຽງລູກຜູ້ດຽວເນາະ. ໂດຍ. ຢູ່ກະດິນກະດິນເພິ່ນເນາະ. ໂດຍ ດິນເຂົາ. ນາຕາຕົມກະມີເຮັດຢູ່ບໍ່? ບໍ່ມີນາເຮັດບໍ່? ມີດິນ ແຕ່ດິນເຂົາໃຫ້ມາ ດຽວນີ້ເຂົາຢາກໄດ້ຄືນດຽວນີ້ ນານະ. ໂດຍ ເຮົາເຮັດແລ້ວແຕ່ກີ້. ຄືທຸກຢ່າງນີ້ ຊຸມື້ນີ້ເພິ່ນຊິເອົາຄືນເບິດ? ເຂົາຊິເອົາຄືນ ເຂົາໄລ່ໜີເລີຍ ເຮົາບໍ່ໃຫ້ຢູ່ເລີຍ. ໂອ້. ແຕ່ວ່າດິນຕົວນັ້ນຍັງເຂົາບໍ່ໄດ້ເຮັດ. ໂດຍ ແຕ່ເຂົາໄລ່ໜີກໍຢ່າ ເຮົາເຮັດຢູ່ນັ້ນແຫຼະ ເຮົາເຮັດ ເຂົາໃຫ້ໄລ່ແຕ່ຊີວິດ ຄັນເຂົາບໍ່ໃຫ້ເຮົາ ໃຜເຄົາລົບໝໍໃຜ ເຮົາເຮັດ ເຮົາບໍ່ໄດ້ເຄົາລົບເຂົາ ເຂົາໃຫ້ເຮົາເຮັດຢູ່ຫັ້ນ ເຂົາຕີເຮົາຢູ່ຫັ້ນກໍຢ່າ ເຂົາຂ້າຢູ່ຫັ້ນກໍຢ່າ ຕາຍຢູ່ຫັ້ນແຫຼະ. ໂດຍ ເຮົາເຮັດ ບໍ່ມີບ່ອນຢູ່ດຽວນີ້ ເຮົາເຮັດແນວນີ້ ມີແຕ່ດິນລັດໝົດ ເຮົາເຮັດແຖວນີ້ ມີລັດຄຸ້ມຄອງເຮົາ ເຮົາເຮັດ ເອົາ ໂດຍ ເຂົາຂ້າເຮົາຕາຍ ເຮົາກໍສົດລັດແຫຼະ ຄັນລັດກໍເບິ່ງຫຍັງກໍ ເຮົາບໍ່ໄດ້ໃຫ້ຫຍັງ ບໍ່ເບິ່ງແຍງກໍແລ້ວແຕ່ລັດ ນັ້ນນະ. ເຮົາດຽວນີ້ເຮົາບໍ່ໄດ້ເຂົ້າໄດ້ຢູ່ບ້ານນີ້ນະ ເຂົາເຮັດຫຍັງເຂົາບໍ່ໄດ້ບອກເຮົາ ເຂົາໄປຈ່າຍມຸງຈ່າຍຫຍັງ ເຂົາຈ່າຍເຄື່ອງແຕ່ເມືອງແຕ່ບ້ານໄປຈ່າຍ ເຂົາບໍ່ໃຫ້ເລີຍເຮົາ. ໂອ້ ແຈກຫັ້ນແຈກຂອງແຈກຫຍັງກັບເຈົ້າບໍ່ໄດ້ນຳໝູ່? ບໍ່ໄດ້ເລີຍ. ໂອ້ ນີ້ຄືເຂົາເຮັດຄຸ້ມນີ້ ຫ້ອງວິດນີ້ ເຂົາບໍ່ໄດ້ບອກໃຫ້ເຮົານະ. ເອົາ ໃນບ້ານເຂົາບໍ່ໄດ້ແຈ້ງບໍ່? ບໍ່ໄດ້ແຈ້ງ ເຮົາເຫັນເຂົາຂຸດ ເຮົາກໍຂຸດຄືກັນ. ເຂົາບໍ່ໃຫ້ກໍຢ່າ ເຮົາຂຸດ ເຮົາເຮັດ ຄັນເຮົາບໍ່ໄດ້ເຮັດ ຈັກໜ້ອຍເຂົາວ່າເຈົ້າບໍ່ໄດ້ເຮັດ. ອັນນັ້ນນະ ເຈົ້າບໍ່ໄດ້ຂຸດ. ໂດຍ. ແຕ່ວ່າເຮົາບໍ່ຮູ້ ເຮົາເບິ່ງເຂົາເຮັດ ມັນຫຍັງກໍເຮັດ ເຮັດຄຸ້ມຫ້ອງວິດເຂົາເວົ້າ. ອໍ. ເຈົ້າບໍ່ຮູ້ວ່າບໍ່ຮູ້ ເຂົາບໍ່ໄດ້ບອກ ທຳມະດາເຂົາບອກຫຼັງເຮືອນແຫຼະ ເຂົາບອກ. ເນາະ ທຳມະດາ ມີ ກະເພິ່ນກໍແຈ້ງທົ່ວເຖິງກັນນະວ່າແຕ່ເກົ່າເນາະ. ແມ່ນ ໂດຍ ດຽວນີ້ເຂົາບໍ່ໄດ້ແຈ້ງ ກໍມີຫຍັງເຂົາບໍ່ໃຫ້ເຊັດ ບໍ່ໃຫ້ບອກເລີຍເຮົາ. ໃນບ້ານແຫຼະ ໃນບ້ານກໍຜູ້ເຈົ້າບ້ານນີ້ແຫຼະ ພໍ່ຍາກເຈົ້າບ້ານ ໃນບ້ານພໍ່ສົມບູນ ຊື່ຫຼາອາແລ ສອງຄົນນີ້ແຫຼະ ຄຽດຮ້າຍເຮົາ ບ້ານນີ້ຄຽດ ໂອ້ ສອງຄົນນີ້ບໍ່ໃຫ້ ໝົດບ້ານນີ້ບໍ່ໃຫ້ເວົ້ານຳກັນກັບເຮົາເລີຍນະ ບໍ່ໃຫ້ພົວພັນກັບເຮົາເລີຍ ສອງຄົນນີ້ເວົ້າ. ອໍ ເຂົາວ່າ ສາເຫດຄື ຄືເຮົາຢາກຜິດກັນກັບໝູ່ຕະຫຼອດແບບນັ້ນ ຕາມເຮົາເບິ່ງ ເຮົາບໍ່ໄດ້ຜິດຫຍັງ ບໍ່ໄດ້ຕີຫຍັງ ເຮົາຢາກໄດ້ຫຍັງກໍເຮົາຂໍ ບໍ່ໄດ້ເລີຍໄປລັກເຄື່ອງເຂົາ ແຕ່ເຮົາຢູ່ນີ້ໄດ້ 10 ປາຍປີ ເຮົາຢູ່ບໍ່ໄດ້ລັກຫຍັງ. ໂອ້ ເຈົ້າຄົນຕ່າງບ້ານມາຢູ່ເນາະ. ໂດຍ. ແລະບັດທີນີ້ແຫຼະ ຄົນທີ່ວ່າໃຫ້ເຈົ້າອາໄສຢູ່ນີ້ ເພິ່ນເສຍແລ້ວເນາະ. ໂດຍ ພໍ່ເຮົາ ລາວເວົ້າກັບພໍ່ເຮົາ ເຈົ້າຢູ່ນຳເຮົານີ້ ດິນກໍປັນ ເຈົ້າຈະຕັ້ງເຮືອນກໍໄດ້ດິນ ຈະເຮັດສວນກໍໄດ້ ແຕ່ວ່າເຮົາໃຫ້ເຈົ້າລະ ເຈົ້າຈະຂາຍ ຂາຍ ແລ້ວແຕ່ເຈົ້າ ຄັນເຈົ້າຂາຍບໍ່ມີບ່ອນເຈົ້າເຮັດ ຄັນເຈົ້າບໍ່ໄດ້ຂາຍ ເຈົ້າເຮັດຢູ່ຫັ້ນກໍເຈົ້າໄດ້ຕະຫຼອດ. ບັດນີ້ຫຼັງຈາກທີ່ວ່າພໍ່ອ້າຍເສຍປຶບ ໂດຍ ກາຍເປັນວ່າປ່ຽນເລື່ອງໃໝ່ເລີຍ. ໂດຍ ໂດຍ ເຂົາປ່ຽນເລີຍ ໂອ້ ເຂົາຈະເອົາຄືນເລີຍ ເຮົາເວົ້າແຕ່ ເວົ້າງ່າຍເບິດບາລະມີຂອງພໍ່ເຈົ້າເນາະ. ໂດຍ ເຮົາຄິດໃນໃຈ ເຈົ້າເວົ້າແນວໃດກໍພໍ່ເຮົາເວົ້າແບບນັ້ນ. ໂດຍ. ເຮົາເຊື່ອຕອນນັ້ນແຫຼະ ເຊື່ອ ເຮົາເກີດຍ້ອນພໍ່ເຮົາວ່າ. ໂດຍ. ເປັນຫຍັງເຈົ້າບໍ່ໄດ້ແຈ້ງອ້າຍເຮົາແມ້? ອ້າຍກໍມີພຸ້ນຢູ່ເມືອງນອງພຸ້ນ ເຮົາວ່າ. ໂດຍ. ຢູ່ເຂດເມືອງພີນເອື້ອຍ ທຳມະດາກໍເຈົ້າຮ້ອງນະ ເດີ ດິນຕົວນີ້ໃຫ້ເຈົ້າເຮັດ 3 ປີ ຫຼື 2 ປີ ໝົດຕົວນັ້ນເຮົາເອົາຄືນ ເຈົ້າບໍ່ໄດ້ເວົ້າ ເຮົາວ່າ. ອັນນີ້ເຈົ້າໃຫ້ເລີຍ ເຈົ້າມອບເລີຍ ເຈົ້າຈະຂາຍຫຍັງຂາຍ ເຈົ້າບໍ່ຂາຍກໍແລ້ວແຕ່ເຈົ້າ. ມາດຽວນີ້ ໂອ້ຍ ເຈົ້າເວົ້າ ເຂົາເວົ້າຕະຫຼອດ ເຮົາເວົ້ານຳແມ່ເຮົານີ້ ເວົ້ານຳເມຍເຮົານີ້ ຜູ້ຕາຍໂລດ ລາວເວົ້າເຂົາຈະເອົາຄືນໃນດິນ ເຮົາເວົ້າເອົາຄືນໄດ້ ເຂົາບໍ່ໄດ້ເວົ້ານຳເຮົາ ເວົ້ານຳເຈົ້າ ເຮົາເວົ້າ ເຈົ້າບອກ ເວົ້ານຳເຮົານີ້. ຕອນນີ້ນີ້ ຈຸດທີ່ວ່າໜັກໃຈຈຸດນີ້ ໜັກໃຈສຸດໆນີ້ ເປັນເລື່ອງໃດ ເລື່ອງກັບເຂົ້າ ເລື່ອງເຂົ້າ ເລື່ອງນ້ຳ ຫຼືວ່າເລື່ອງດິນດອນຕອນຫຍ້າ ເລື່ອງກ່ຽວກັບຫຍັງນີ້ ທີ່ວ່າໜັກໃຈສຸດໆ? ດຽວນີ້ແຕ່ເຂົາບໍ່ໃຫ້ເຂົ້າແລ້ວກະ ເຮົາຢູ່ຜູ້ດຽວ ເຮົາກໍສອງຄົນກັບລູກຢູ່ນີ້ ເຈັບໄຂ້ແລ້ວແຕ່ ເຂົາບໍ່ເບິ່ງແຍງ ເຂົາວ່າ ຕາຍກໍເຂົາບໍ່ເບິ່ງແຍງ ເຂົາມາຈ່າຍເຄື່ອງຈ່າຍຫຍັງ ເຂົາບໍ່ໃຫ້ເລີຍ ເຂົາບໍ່ໄດ້ແຈ້ງເລີຍ. ເລື່ອງແນວຢູ່ແນວກິນ ເຂົ້ານ້ຳຈ້ຳປາ ອ້າຍນີ້ຂາດເຂີນຢູ່ບໍ່? ແມ່ນແຫຼະ ຂາດແລ້ວ ມື້ຂາດກໍຂາດແລ້ວ ຄັນຂາດກໍຫາໄປຂໍນຳໝໍ ໃຫ້ແຕ່ລູກກິນນີ້ແຫຼະ ເຮົາກໍອົດເດ້. ຄັນບໍ່ມີເຂົ້າກໍຈຳເປັນກິນກ້ວຍລະ ຢ່າງນັ້ນແຫຼະ ກ້ວຍ. ມີເຂົ້າກິນກ້ວຍແທນ. ໂດຍ. ອໍ ລູກນ້ອຍໆເດ້ບັດນີ້. ໂດຍ. ຄັນມີເຂົ້າກໍກ້ວຍກໍກິນຕ່າງຫາກອີກ ກິນກັບເຂົ້າອີກ ຊິປະລູກກໍໄຫ້ຕະຫຼອດ ມື້ກາງຄືນມັນໄຫ້ ກາງທ່ຽງນີ້ໄຄແດ່ ກາງເວັນນີ້ໄຄ. ຂ້ອຍນຳອ້າຍລາວຢູ່ເດ້ພີ່ນ້ອງເອີຍເນາະ ນຳອ້າຍລາວເລົ່າມາກັນແຫຼະເນາະ. ໂດຍ. ເມຍກໍບໍ່ ເມຍກໍມາຕາຍຈາກເນາະ. ໂດຍ. ຢູ່ກໍລ້ຽງລູກລຳພັງ ກໍເຂົ້າຄ່າແຮງແກ່ງກັນໝໍ້ ແຖມຍັງຢູ່ແບບ ກໍຄືຜູ້ຮ້າຍຂີ້ຂະໂມຍເນາະພີ່ນ້ອງ ຄ້າຍວ່າ ເອີ້ນວ່າຈັ່ງໃດ ເປັນຄົນຕ່າງບ້ານມາຢູ່ນີ້ ຕອນທີ່ວ່າພໍ່ເພິ່ນຍັງຢູ່ເນາະ ຍັງມີຊີວິດ ໂດຍ ແລ້ວເພິ່ນກໍໃຫ້ຢູ່ເນາະ. ໂດຍ. ໃຫ້ຫຍັງພີ່ນ້ອງເນາະ ມີເລື່ອງດິນເລື່ອງດອນ ຫຼັງຈາກທີ່ວ່າທາງພໍ່ອ້າຍເພິ່ນເສຍແລ້ວ ເພິ່ນກໍເລີຍກາຍເປັນວ່າປ່ຽນທຸກເລື່ອງເນາະ ທຸກຢ່າງ ໂດຍ ວ່າເບິດບາລະມີຂອງພໍ່ເນາະ. ໂດຍ. ເພິ່ນກໍເລີຍຢາກໄລ່ໜີບາດນີ້. ໂດຍ ຂ້າຖືຜີນີ້ແຫຼະ ຜີເຢຊູນີ້ແຫຼະ ກໍບໍ່ໃຫ້ຖື. ເພິ່ນບໍ່ໃຫ້ຖື. ເອົາຖືແດ່ ຍ້ອນທຸກຍ້ອນຍາກແຫຼະ ບໍ່ມີຫຍັງ ທັງເຈັບທັງໄຂ້. ເຈົ້າເຂົ້າເຢຊູນີ້ໄດ້ຈັກປີລະ? ໄດ້ແຕ່ປີປາຍນີ້ແຫຼະ. ອໍ ໄດ້ປີປາຍ. ໂດຍ. ໂດຍ ໂດຍ. ແຕ່ຂ້າຖືນີ້ກໍກະຕໍ່ຫາລູກກໍຢູ່ນຳ. ດຽວຂໍອະນຸຍາດຂຶ້ນເບິ່ງເຮືອນເດີ. ໂດຍ ເອົາເຂົ້າໂລດ ເອົາເຂົ້ານຳກັນ. ເຂົ້າພາລຸງຫຼອດເບິ່ງດູ. ໂດຍ ເນາະ ໂດຍ. ໂອ້ ເນາະ ໂດຍ. ເຮືອນຊານຂອງອ້າຍເພິ່ນເດີ. ໂດຍ ນີ້ແຫຼະໄປຂໍນຳຫວຽດແລະເຂົ້ານີ້. ອໍ ເຂົ້າຂໍນຳຫວຽດ. ໂດຍ. ໂອ້ ມືດຕຶບເລີຍ ເຮົາຈັກເຮັດຫຍັງ ຈົນຕາແຈເນາະ. ໂດຍ. ຄັນ ແຕ່ວ່າຍັງດີຢ່າງໜຶ່ງເນາະ ອ້າຍເພິ່ນກໍເປັນຄົນສະອາດເດ້ພີ່ນ້ອງເອີຍ. ໂດຍ. ເນາະ ແຕ່ວ່າເຖິງທີ່ ບໍ່ມີນ້ຳຢູ່ນີ້. ຮະ? ບໍ່ມີນ້ຳກິນ. ບໍ່ມີນ້ຳກິນ. ໂດຍ. ເອົ້າ ຈຳເປັນແຫຼະ ກິນນ້ຳອັນນັ້ນແຫຼະ 8000 ນ້ຳອັນນັ້ນ. ໂອ້ ຊື້ນ້ຳກິນນີ້ບໍ? ໂດຍ ນ້ຳກໍບໍ່ມີ. ໂອ້ ຄືນ້ຳບາດານແຕ່ເຂົາເຮັດໄດ້ບ່ອນດຽວ. ໂດຍ ອັນນີ້ ເຂົາໄລ່ແນ່ໝົດບາດ ເຮືອນຄົວໄດ້ນີ້ເນາະ. ໂດຍ. ພີ່ນ້ອງ ເຮືອນຄົວ ຄືນ້ຳບາດານແຕ່ບ່ອນດຽວ ເຂົາບໍ່ໃຫ້ອັນນັ້ນແຫຼະ ເຂົາໄລ່ແນ່ ຢ້ານເຂົາແຫຼະ ໄປຕັກກໍຢ້ານເຂົາແຫຼະ. ມັນຍັງມີແນວກິນຫຍັງນີ້ ເປັນຫຍັງນີ້? ອັນນີ້ກໍເຂົາໃຫ້ອັນນັ້ນປາ. ໂອ້ ປາແຫ້ງ. ໂດຍ ເຂົາໃຫ້. ເອົາ ພີ່ນ້ອງ ເຮືອນລາວກໍສະພາບເຢັນເດ້ພີ່ນ້ອງເອີຍ. ນີ້ກັບເຂົ້ານີ້ກໍໃຫ້. ໂອ້ ກ້ວຍນີ້ໄວ້ກິນຕາງເຂົ້າຍາມເຂົ້າ. ໂດຍ ໂດຍ ຄັນເຂົ້າໝົດກະກິນອັນນີ້ແຫຼະ ເຮົາ ລູກໄປຂໍນຳເຂົາແຫຼະໃຫ້ກິນ. ຂໍພໍປັນໜຶ່ງກໍພໍລູກ. ໂດຍ ໂດຍ. ຄັນໄດ້ເຂົ້າລະກິນຕາງອາຫານດີ ເປັນອາຫານດີ ປ່ຽນໄປ ຈີ່ກໍມີ ເອົາໜຶ້ງກໍມີ ກ້ວຍ ເຮັດແບບນັ້ນລະ. ມື້ນີ້ນີ້ບໍ່ໄດ້ໄປໄຮ່ເນາະ? ໂດຍ ເຮົາຢູ່ນີ້ວັນທິດ. ໂອ້ ວັນທິດເນາະ. ໂດຍ ເຮົາຖື ມາວັນທິດນີ້ຊິບໍ່ຄ່ອຍພໍ້ອ້າຍໄດ້ເນາະ. ໂດຍ. ອ້າຍມັກຊິໄປເຮັດວຽກງານ ເຮັດວຽກກ່ຽວກັບໄຮ່ກັບຫຍັງເນາະ. ໂດຍ ເຮັດ ເຮັດໜ້ອຍດຽວນະ ເຮັດແຕ່ຕອນເຊົ້າ ຕອນທ່ຽງກໍເມືອ. ຢ້ານລູກນີ້ນະ ຢ້ານລູກໄຫ້ເນາະ. ໂດຍ ຢູ່ນຳແມ່ນີ້ ເຂົາເຖົ້າແລ້ວ. ເຮົາອອກຢູ່ພຸ້ນກໍປະມານໄດ້ 2 ຊົ່ວໂມງເຮັດວຽກ ເມືອກັນເຫັນລາວນອນກໍໄປຄືນ ນັ້ນນະ ເມືອຈອບ ໄປກໍຮອດຊົ່ວໂມງໜຶ່ງກໍເມືອ. ເອົາເຕົ້ານ້ຳເນາະ. ໂດຍ ຕັກນ້ຳ ເປັນຄວາມໝາຍເນາະ ແຕ່ລາວກໍເປັນຄົນສະອາດເນາະ ພີ່ນ້ອງເນາະ ເຮືອນຊານລາວກໍກ້ຽງຢູ່. ໂດຍ ເນາະ ເຖິງວ່າມັນຊິນ້ອຍ ຫຼືວ່າເປັນຈຶ່ງປຶ້ງຈັ່ງປາງກໍ ແຕ່ກໍມັນສະອາດຫູສະອາດຕາເນາະ. ກໍ ແຕ່ຊີວິດ ເຮືອນຄົວກໍຄົວແຫຼະ ໝ່ອງຢູ່ໃນເຮືອນດຽວກັນເລີຍ ພີ່ນ້ອງເອີຍ. ໂດຍ ເນາະ. ໂດຍ ເນາະ ແຕ່ເນາະ ກໍ ໂດຍ ລຸງໜວດກໍຈຳຊື່ເດີ. ໂດຍ ຂ້ອຍຊື່ລຸງໜວດເດີ. ຊື່ລຸງໜວດ. ໂດຍ ຊ່ອງຊື່ລຸງໜວດ ລຸງໜວດ ໂດຍ ພາເພີນເນາະ. ໂດຍ ເຫັນຢູ່ໃສກໍພົບພໍ້ຖາມໄດ້ເນາະ. ໂດຍ ລຸງໜວດກໍມີປັດໄຈຢູ່ 50,000 ກີບ ພີ່ນ້ອງເອີຍເນາະ. ໂດຍ ເພາະວ່າລຸງໜວດກໍບໍ່ຄ່ອຍມີເງິນເນາະ. ໂດຍ ຕາມນັ້ນລະ ແຕ່ວ່າ ນົບໆໆ ຊື້ໄປນົບເນາະ ຊື້ຂະໜົມໃຫ້ລູກເພິ່ນເນາະ. ໂດຍ ຍົມ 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 ເນາະ ເພາະວ່າ ຍົມນະ ເຈັບນະ. ບໍ່ມີ ອັນນີ້ກໍເປັນເງິນສ່ວນໂຕ. ສະບາຍດີ ເຈົ້າອີພອນ. ໂດຍ ບໍ່ໃຫ້ເຈັບໃຫ້ໄຂ້. ໂດຍ ໄປຕະຫຼອດ ຢູ່ດີມີແຮງ. ໂດຍ ຢູ່ລົດຢູ່ລາງ ໄປຢູ່ບ້ານນີ້ບ້ານນັ້ນ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຫາເງິນໄດ້ ເຈົ້າເອີຍ ເຈົ້າອີພອນ. ເອົາ ເນາະ ກໍຊິໄດ້ລ່ຳລາເລີຍເນາະ. ເອົາເນາະ ນີ້ກໍເປັນທາງເຮືອນຊານຂອງອ້າຍເພິ່ນ ພີ່ນ້ອງເອີຍເນາະ ອ້າຍເຜືອເນາະ ພີ່ນ້ອງເອີຍ ຊື່ເພິ່ນ ພີ່ນ້ອງເອີຍ ຢູ່ດິນດອນຕອນຫຍ້າກໍເປັນດິນເພິ່ນ ພີ່ນ້ອງເອີຍ ເພິ່ນວ່າເນາະ ຕອນທີ່ວ່າພໍ່ຍັງຢູ່ ຍັງມີຊີວິດຢູ່ນັ້ນ ເພິ່ນກໍວ່າໃຫ້ຢູ່ໃຫ້ເຊົາໃຫ້ຊົນເນາະ ພີ່ນ້ອງ ຫຼັງຈາກທີ່ວ່າພໍ່ເສຍໄປແລ້ວ ເບິດບາລະມີຂອງພໍ່ເນາະ ດິນຜືນນີ້ເພິ່ນກໍ ເຈົ້າຂອງດິນເພິ່ນກະຢາກຂໍຄືນ ແລ້ວກໍຢາກໄດ້ໜີລາວວ່າເນາະ ພີ່ນ້ອງ ເພາະວ່າເພິ່ນກະບໍ່ແມ່ນຄົນກັບບ້ານ ພີ່ນ້ອງ ເປັນຄົນທີ່ວ່າເມື່ອກ່ອນກະອາໄສບາລະມີຂອງພໍ່ເນາະ ທີ່ຍັງຢູ່ເນາະ ນີ້ກະສົງສານອ້າຍເພິ່ນເດ້ ພີ່ນ້ອງເອີຍເນາະ. ກະມີແຕ່ໜ່ວຍ ຖ້າຈະຂໍຈົບຄລິບເນາະ ກະຝາກພິຈາລະນາຄອບຄົວນີ້ນຳເນາະ ພີ່ນ້ອງ ກະສົງສານລູກເພິ່ນຜູ້ນ້ອຍໆເນາະ ພີ່ນ້ອງເນາະ. ໂອ້ຍ ຕາອີ່ຕົນແມ່ກໍບໍ່ມີເນາະ ບາງເທື່ອກະພິຈາລະນາເນາະ ພີ່ນ້ອງ ເບິ່ງ ຊ່ອຍກັນ ພີ່ນ້ອງເອີຍເນາະ ຄວາມເໝາະສົມເນາະ. ສຳລັບຄລິບນີ້ກໍມີແຕ່ໜ່ວຍທີ່ລ່ຳລາເນາະ ຂອບຄຸນຂອບຄຸນທັງພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ເປັນກຳລັງໃຈໃຫ້ກັບທາງໜຸ່ມໜວດ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ. ສະບາຍດີ.